ສະບາຍດີພີ່ນ້ອງ ມີແຕ່ບາງເທິງຂີ້ເທິງຮາກພີ່ນ້ອງເອີຍ ເປັນອີກແລ້ວ ຫຼາຍຮອບແລ້ວເພິ່ນນະ ໂພດໂພ ຈົນຊິເອົາບໍ່ໄດ້ ຕັ້ງແຕ່ທ່ຽງຄືນ ຕອນນີ້ແຈ້ງແລ້ວ 5 ໂມງແລ້ວບໍ່? ຈັກໂມງແລ້ວຫຳຕອນນີ້ຫະ? ເອົາ ມາເບິດແລ້ວ ເອື້ອຍຟ້າ ພໍ່ໃຫຍ່ ນ້າໄຜ່ກຸ້ງ ນ້າບ່າວຫຳ ລາວກໍນອນຢູ່ນີ້ ໂອ້ ຂໍລໍຢູ່ ເອົາຢາດົມນະໃສ່ຫູດັງໃຫ້ພໍ່ແດ່ໄວ້ ນີ້ໆ ເທບ ເອົາຢາດົມນີ້ ໄຂອອກແລ້ວກໍໃສ່ຫູດັງພໍ່ນະລູກ ຢາກຫາຍໃຈຍາກແດ່ ແຕ່ແມ່ຖ່າຍສອງເທື່ອແລ້ວກໍຍັງ ເອົາໃສ່ ໄຂອອກແລ້ວໃສ່ປ້ອນໃສ່ຫູດັງນະ ລາວອັນ ເທິງຂີ້ເທິງຮາກ ໄຂ້ໜາວເມື່ອຍບາດນີ້ ແລະອັນ ປວດຫົວນຳ ຈັບໃສ່ຫູດັງ ຊ່ວຍຈັກໜ້ອຍຈັ່ງໄປຫາໝໍ ໃສ່ສະໂລມບໍ່? ເອີ້ນໝໍມາເຮືອນເດ້ນີ້ນະພີ່ນ້ອງເອີຍ ມາສັກຢາຈັ່ງເຊົາ ອັນເຈັບໃນທ້ອງແດ່ ເຄີຍເປັນ ຢາກຫາຍໃຈຍາກ ເຄີຍຂ້ອຍຖ່າຍສອງເທື່ອ ຂ້ອຍກໍເປັນຄືກັນ ຂ້ອຍກໍຫາຍໃຈຍາກ ມາຫຳຢ່າເຮັດນ້ຳຂວາມໃນລູກ ນ້ຳຢາເດ້ໃນຫົວນະ ຢ່າໄດ້ເຈັບຫົວພໍ່ເດ້ນັ້ນນະ ຫາຍໃຈຍາກຄືກັນ ຂ້ອຍກໍຫາຍໃຈຍາກ ຖ່າຍສອງເທື່ອກໍຫາຍໃຈຍາກ ແມ່ນຄວາມແມ່ບາງ ວານນີ້ພາກັນກິນນະ ສົ້ມຜັກສຽນ ຜັກລວກ ຜັກລວກ ຜັກລວກເປັນຫຍັງດອກ ອອກມາຢູ່ ນັ່ງເຝົ້າກັນນະບັດນີ້ພີ່ນ້ອງເອີຍ ໜ້າຍັງບໍ່ທັນໄດ້ລ້າງ ມັນໄປໄດ້ຍັງວ່າໃຫ້ລາວຂັບລົດໄປອັນນັ້ນບັດ ໄປນອນເລີຍ ແຕ່ທ່ຽງຄືນ ນອນກໍປະມານ 12 10 ໂມງ 11 12 ນອນໄດ້ຫຼັບຢູ່ 2 ຊົ່ວໂມງ. ຮະ? ເລີ່ມ ໄອ້ວາງເລີ່ມເຈັບທ້ອງແຕ່ທ່ຽງຄືນ ທ່ຽງຄືນ ອົດມາຈົນຮອດຕີ 3 ຊິຕາຍແຮງ ບາດນີ້ມາລົງສອງດວງນີ້ ບາດນີ້ ຂີ້ເທິງຮາກ ເລີຍອັນໂທຫາໝໍທີ່ເພິ່ນຢູ່ໃນບ້ານເຮົານີ້ແຫຼະ ມາສັກຢາ. ຢຸດແດ່ແລ້ວ ຂຶ້ນຫົວ ປວດຫົວ ປວດຫົວແລ້ວ ກິນຢາ ເມື່ອຍ ບາດນີ້ຫາຍໃຈຍາກ ຝືດໃນທ້ອງ ແຕ່ວ່າເລືອດເຮົາມັນແລ່ນ ຈະພາກັນກິນພີສັງ ແພ້ອາຫານແດ່ ຢາກມ່ວນທ້ອງ. ຊົງຊິເປັນຄືກັນ ຂ້ອຍນີ້ແຫຼະ ຖ່າຍສາມເທື່ອ ຂ້ອຍກໍເມື່ອຍທ້ອງຄືກັນ. ຖ່າຍອອກບາດນີ້ກໍຊິໄຄແລ້ວເຮີ້ຍ. ເອີ ຖ່າຍອອກ ໄປ ຄ່ອຍໄປ ມັນແບບວ່າມັນກົດດັນເນາະ. ໄປ ໄປ ໄປເຂົ້າຫ້ອງນ້ຳມາ ບາດນີ້ເຫື່ອສັດອອກ. ເອົາໄຄຢາດົມນະລູກ ໄຄຢາດົມ ແລ້ວເອົາໃສ່ຫູດັງໃຫ້ພໍ່ນະ. ເຮົາມາຮັບລົມອາກາດຍາມເຊົ້າ ບັນຍາກາດຕອນເຊົ້າໆ. ແມ່ກໍຢາກຮາກຄືກັນ ດຽວນີ້ຈະພາກັນກິນພີສັງ ກະເພາະ ອັນພາກັນກິນຕຽວ ກິນຕຽວແລ້ວ. ເອີ ຊຸມເຮົາບໍ່ໄດ້ກິນເຂົ້າທ່ຽງ ໂອ້ຍ ຊຸມເຮົາໄປປາກຊ່ອງ ຊຸມເຮົາແຫຼະພາກັນມາກິນອັນ ກິນຕຽວ 3 ໂມງ. ບາດນີ້ກໍມັນຊິຜິດແຮງ ກິນເຂົ້າບໍ່ຕົງເວລາ. ກິນຈົນ 3 ໂມງຈະໄດ້ກິນເຂົ້າເຊົ້າບໍ? ເຂົ້າທ່ຽງ. ໄຄແນ່ລະ. ໃຜກະດົມຢາດົມ. ຮະ? ເອົາຜ້າຫົ່ມໃຫ້ພໍ່ແດ່ລູກ ເອົາຜ້າຫົ່ມນ້ອຍກໍໄດ້ເດີ. ຜ້າຫົ່ມນ້ອຍໃນຂ້າງໝາກຫຳນະມີບໍ່ ຫຼືບໍ່ມີບໍ່? ບໍ່ມີກໍໄປເອົາໃນຕູ້ລູກ. ເອົາຜ້າຫົ່ມໃຫຍ່ກໍໄດ້ສາຟ້າ ຜ້າຫົ່ມແດງນະມັນເບົາຢູ່. ຢາດົມ ຫາຍໃຈງ່າຍແນ່ບໍ່? ຫາຍໃຈຜືດແຮງ ບໍ່ເປັນຕານອນ ຮາກສັດອອກ ຮາກສັດເສື້ອ ເທິງຮາກ ເທິງ ເທິງຮາກ. ເອີ ເອົາຕຸ້ມໂລດ ຕຸ້ມພໍໄດ້ ຕີມັນບໍ່ອອກ. ເຮົາສັກຢາ ເຮົາກິນຢາ ສັກຢາ ເທິງສັກຢານະສອງເຂັມ. ເອີ ເອົາອອກໃຫ້ລູກເສືອເຈົ້າບາດນີ້. ເທິງອັນຢາສອງເຂັມ ເທິງກິນ ບັດມາປວດຫົວອີກ ບັດກິນອີກ ໂຕນັ້ນກະເມັດລະ 50 ບາດພຸ້ນ ລາວວ່າຢາເມັດນະ. ກໍແມ່ນນັ້ນແຫຼະ. ຍັງບໍ່ທັນລະເບິດນະ ຫາຍໃສ່ຂວດໄວ້ ຈະລັອກລົດເດີລູກ. ຫາຢາໄວ້. ຫາກະສັກຢາລົງ ສັກຢາລົງກະຮາກສັດ ນາງຟ້າກະເຊົາຍ້ອນລາວຫັ້ນແຫຼະ. ຮາກສັດອອກກໍມີແຮງແລ້ວກິນ. ນາງຟ້າເບິດ 300 ພໍ່ບາງເບິດ 700. ຫຼາຍແນວເລີຍ ເທິງກວດ ເທິງຢາອັນນັ້ນເດ້ ຢາໝ້ອງຢາແໝ່ງລາວ ຢາທີ່ເຈັບຫົວແດ່ ມັນຫຼາຍແນວຢາ. ລາວຍັງວ່າບໍ່ໄດ້ໄລ່ເອົາເບິດ ເອົາເລັດອັນນັ້ນນ້ຳຈານ 700 ຢາໄລ່ ໃຄແຕ່ລາວເອີ້ນງ່າຍນັ້ນແຫຼະ. ເອີ ລອດຕາຍຍ້ອນລາວຫຼາຍເທື່ອແລ້ວແຫຼະ ໝໍພື້ນບ້ານ. ໂອ້ຍ ຕາຍ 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 ລະວັງເດີ ບັດນີ້ເດີ ກິນຫຍັງກໍໄດ້. ເອີຍ ເອົ້າ ຊິໄປໂຮງໝໍເມືອງກໍໄປບໍ່ໄດ້ ແມ່ກໍຂັບລົດບໍ່ເປັນ ຜູ້ຊິຂັບລົດກໍຂັບບໍ່ໄດ້ ບໍ່ມີຜູ້ຂັບລົດ ເທິງເມື່ອຍ ເທິງຂີ້ ເທິງຮາກ ນອນຄົດນອນໂຄຢູ່ ຊິຕາຍແຮງເດ້. ອັນໂທຫາເຈົ້ານັ້ນມາໄວ ແບບວ່າມັນຫາຍໃຈບໍ່ໄດ້ຫັ້ນເດ້ ມັນໂກບມັນຈັງໄດ໋ ເພື່ອຊິປຸກ ເພື່ອຊິອັນນັ້ນ ເອີ ເພື່ອຊິແລ່ນວຽກ ເພື່ອຊິແລ່ນໂນ່ນນີ້.